ໄປໆ ພີ່ນ້ອງ ໄປຊື້ນ້ຳມັນກັນ. ຕອນນີ້ນ້ຳມັນຢູ່ລາວເລີ່ມຂາດແຄນ ເລີ່ມຫາຍາກແລ້ວເດີ້. ອັນນີ້ເປັນມື້ທີສອງເນາະ ຂອງການໄປກັກຕຸນນ້ຳມັນຂອງຄົນລາວພີ່ນ້ອງ. ພີ່ນ້ອງເອີຍ ໄປຊື້ແນວຢູ່ແນວກິນ. ເອົາໆ ເອົາໆ ຕາຍ ຕາຍ ຕາຍ. ປາດ ມື້ນີ້ FC ເພິ່ນຖືກລອດຕະລີພີ່ນ້ອງ ເພິ່ນກະເລີຍເນາະ ໃຫ້ເງິນໄປທຳບຸນໃສ່ບາດໃນມື້ວັນສິນພີ່ນ້ອງ ຫຼືວ່າວັນພະນັ້ນເອງ. ປາດຕິໂຕ ເພິ່ນນະຖືກສອງງວດຊ້ອນແລ້ວໃດ໋ພີ່ນ້ອງ. ງວດກ່ອນນະກະແມ່ນເພິ່ນຖືກເລກທ້າຍສອງຕົວເນາະ ມາງວດນີ້ອີກເພິ່ນກະຖືກເລກທ້າຍສອງຕົວພີ່ນ້ອງ. ປາດ ດີໃຈນຳເພິ່ນຫຼາຍໆເນາະ. ງວດໜ້າຂໍໃຫ້ເພິ່ນຖືກລາງວັນທີໜຶ່ງເດີ້ ສາທຸພີ່ນ້ອງ. ແລ້ວອັນເພິ່ນນະ ຖືກຮອບໃດກະໃຫ້ຄອບຄົວນ້ອງໂຕກຽວຕະຫຼອດເລີຍພີ່ນ້ອງ. ຄືງວດນີ້ເນາະ ເພິ່ນນະໃຫ້ເງິນແມ່ຫວາພີ່ນ້ອງ 500 ບາດ ແລ້ວກະໃຫ້ນ້ອງນ້ອຍ 500 ບາດເນາະ ແລ້ວກະໃຫ້ນ້ອງໂຕກຽວ 500 ບາດ. ອີກ 500 ບາດລະແມ່ນໃຫ້ເອົາໄປທຳບຸນໃນວັນພະນີ້. ເພິ່ນວ່າ ໂອ້ຍ ສາທຸ ຂໍໃຫ້ບຸນຄ້ຳນຳຍູ້ເພິ່ນເດີ້ ຂໍໃຫ້ເພິ່ນແຄ້ວຄາດປອດໄພ ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງເດີ້ ໄປມາທາງໃດກະຂໍໃຫ້ມີແຕ່ເງິນແຕ່ຄຳ ຫຼັ່ງໄຫຼມາເທມາເນາະ ຫຍິບຈັບຫຍັງກໍຂໍໃຫ້ເປັນເງິນເປັນຄຳເດີ້ ສາທຸ ພີ່ນ້ອງເອີຍ. ງວດໜ້າຂໍໃຫ້ເພິ່ນຖືກລາງວັນທີໜຶ່ງເດີ້ພີ່ນ້ອງ. ປາດຕິໂຕ ສອງງວດຕິດເພິ່ນກໍໃຫ້ເຮົາເນາະພີ່ນ້ອງ ແບບໃຫ້ທຸກງວດເລີຍຫັ້ນນະ. ພີ່ນ້ອງເອີຍ ຄືນ້ອງໂຕກຽວກະໄດ້ຊື້ມາແລ້ວເນາະ ຂອງໃສ່ບາດ ນ້ອງນ້ອຍກະຊິໄປໃສ່ບາດນຳມື້ນີ້ພີ່ນ້ອງ ໄປໃສ່ບາດນຳກັນ. ອັນນີ້ເງິນນ້ອງນ້ອຍເນາະ ສອງ ສາມ ສີ່ ຫ້າ ນີ້. ອັນນີ້ດອກໄມ້ ດອກໄມ້ກະພີ່ນ້ອງ ວ່າຊິເອົາດອກອັນອື່ນກະບໍ່ ມັນບໍ່ມີ ກະເລີຍເອົາດອກເຊີຍຊົມຊະນີ້. ດອກເຊີຍຊົມມັນກະບໍ່ໄດ້ຫຼົ່ນງ່າຍໃດເນາະ. ມາ ບາດນີ້ຂອງທີ່ນ້ອງໂຕກຽວຊື້ມາໃສ່ບາດນີ້ພີ່ນ້ອງ ມີແຕ່ຂະໜົມໄທນະ ນີ້ ເພາະວ່າມັນແຊບແຫຼະພີ່ນ້ອງເອີຍ. ມັນກະປອດໄພເນາະ ຄົນລາວນະ ເຂົາເຈົ້າຈະນິຍົມກິນຂະໜົມໄທ ເຖິງວ່າມັນຊິແພງ ມັນກະປອດໄພຫັ້ນນະພີ່ນ້ອງ. ນີ້ ເອົາໃສ່ເລີຍ. ແລ້ວກະອັນນີ້ ຈ້ຽງໄຮ້ ຂະໜົມຈ້ຽງໄຮ້ນີ້ພີ່ນ້ອງ ແຕ່ວ່າໂຕນີ້ເປັນໂຕໃຫຍ່ຂຶ້ນມາໜ້ອຍໜຶ່ງເນາະ ມັນຊິມີອີກລຸ້ນໜຶ່ງນະ ນ້ອຍໆຫັ້ນນະພີ່ນ້ອງ ແຕ່ວ່າອັນນີ້ມັນຊິໃຫຍ່. ໂອ້ຍ ນີ້ ຄືຢູ່ວັດບ້ານເຮົານີ້ກະຊິມີສອງບາດເນາະພີ່ນ້ອງ ຍ່ານ້ອຍເພິ່ນເມືອສອງຂໍ້ແລ້ວເນາະໜູ ມີແຕ່ຍ່າຈ້ອຍ ແລ້ວກະບາດສະຫວັນພີ່ນ້ອງເອີຍ ສອງບາດນີ້ ສອງອັນ ໃສ່ໄປໂລດເນາະ ສອງ ນີ້ ນົມແລ້ວກະສອງ ແລ້ວກະນົມ ອັນນີ້ກໍນົມໄທນະ ນົມອັນນີ້ພີ່ນ້ອງ ລົດສະຕໍເບີຣີ ລົດສະຕໍເບີຣີ ຄືວ່າເຄີຍກິນເທື່ອໜຶ່ງເນາະ ແຊບໆ ກໍເລີຍວ່າຊື້ມາໃສ່ບາດ. ແກະກ່ອນ 57 ພັນ ຜູ້ໃດນີ້ພີ່ນ້ອງ 50,000 ກີບ ເກືອບເທົ່າໃດ 57 ພັນ ໜູ ເກືອບ 100 ບາດເນາະ 57 ແມ່ນ 90 ບາດບໍ ແພັກໜຶ່ງນະ. ຖ້າເຮົາຊື້ເປັນແພັກນະ ມັນຊິຖືກກວ່າເດີ້ພີ່ນ້ອງ ຖືກກວ່າເຮົາຊື້ແບບຍ່ອຍ ຊື້ອັນໜຶ່ງສອງອັນຫັ້ນນະ ເປັນແພັກມັນກໍຊິຖືກກວ່າເນາະ. ນີ້ສອງອັນ ອັນນີ້ນົມນ້ອງໂຕກຽວ ອັນນີ້ກິນເອງ ອັນນີ້ໄປວັດຢ້ານຫິວ. ເອົາໄປຊິມເບິ່ງດູຂະໜົມໂຕນີ້ນະ ຄືຍັງບໍ່ເຄີຍກິນເນາະພີ່ນ້ອງ ໂຕນີ້ ເຄີຍກິນແຕ່ອັນນ້ອຍໆ ແຕ່ອັນນີ້ເພິ່ນເຮັດໃຫຍ່ຂຶ້ນມາປະມານ 2 ນິ້ວ ໂຕນັ້ນປະມານ 1 ນິ້ວ ສ່ຳນີ້. ມື້ນີ້ຫື ໄດ້ເກີບຈັກຄູ່ແລ້ວ. ນີ້ເດີພີ່ນ້ອງ ລູກນາງໂບ ນີ້ ຕົວຜູ້ ຕົວຜູ້ຕົວນີ້ເນາະ. ເອົາ ຕາເປັນຫຍັງກຽວ? ຮ້ອນເດ້ເປົາເອີຍ ພຸ້ນ ອາບນ້ຳ ເຢັນໄໝລູກ? ໄປພີ່ນ້ອງ ໄປຊື້ນ້ຳມັນກັນ. ຕອນນີ້ນ້ຳມັນຢູ່ລາວເລີ່ມຂາດແຄນ ເລີ່ມຫາຍາກແລ້ວເດີ້. ອັນນີ້ເປັນມື້ທີສອງເນາະ ຂອງການໄປກັກຕຸນນ້ຳມັນຂອງຄົນລາວພີ່ນ້ອງ. ມື້ວານນີ້ຫາຫຼາຍປ້ຳກໍຂາຍເບິດ ແລ້ວກໍປິດໄປຫຼາຍປ້ຳແລ້ວເນາະ. ມື້ນີ້ເຮົາກໍເລີຍວ່າຊິໄປຊື້ຢູ່ປ້ຳນ້ຳມັນ ປຕທ ແກ້ງແຮດນີ້ພີ່ນ້ອງ ຢູ່ແຖວໂຮງງານນ້ຳຕານເນາະ. ບໍ່ຮູ້ວ່າເບິດຫຼືຍັງ ໄປເບິ່ງນຳກັນພີ່ນ້ອງ. ໄປໆ ສອງຕຸກນີ້ເລີຍນີ້ ໄປ ໆ. ຊື້ນ້ຳມັນຫຍັງຕົວກຽວ? ນ້ຳມັນກາຊວນ ເອົາມາໄວ້ໄຖນາ ໄວ້ເຮັດນາພີ່ນ້ອງ. ໄປ ໄປໆໆໆ ເຕົ້າໄປລູກ. ກ່ອນເຮົາຊິພາກັນໄປຊື້ນ້ຳມັນເນາະ ເຮົາຊິພາມາເບິ່ງສະຕໍເບີຣີ ແລ້ວກໍໝາກໄມ້ທີ່ເພິ່ນນຳເຂົ້າມາແຕ່ທາດພະນົມເນາະພີ່ນ້ອງ. ອັນນີ້ກໍເປັນງູສິງເສືອພີ່ນ້ອງເອີຍເນາະ. ໂອ້ຍ ຜູ້ໃດມັກກິນຕົ້ມງູກໍສາມາດຊື້ໄປຕົ້ມໄດ້ພີ່ນ້ອງ. ອັນນີ້ 90 ບາດພີ່ນ້ອງເອີຍເນາະ. ອຶ່ງພີ່ນ້ອງ ເພິ່ນວ່າ ປາດ ມາເດີ ຜູ້ໃດຢາກກິນອຶ່ງໝາຍປີເນາະ. ກໍເປັນອຶ່ງທີ່ເພິ່ນຍັງບໍ່ທັນໄຂ່ດອກພີ່ນ້ອງເອີຍ. ອັນນີ້ນະເພິ່ນວ່າໄປຂຸດເອົາເນາະ. ໂອ້ຍ ອຶ່ງກໍຍັງບໍ່ຢາກປານໃດເນາະພີ່ນ້ອງ ເພາະວ່າເພິ່ນຍັງບໍ່ໄຂ່. ແຕ່ຖ້າຜູ້ໃດຍັງອົດບໍ່ໄຫວກໍຊື້ໄປກິນກ່ອນເນາະ. ອັນນີ້ກໍເປັນຂຽດເດີພີ່ນ້ອງ ຂຽດໂມ ຫຼືວ່າຂຽດຂາຄຳເນາະ. ແລ້ວກະປາຄໍ່ພີ່ນ້ອງ ປາຄໍ່ທີ່ເພິ່ນດູດໜອງ ເພິ່ນວ່າດູດມາສົດໆໃໝ່ໆເລີຍ. ໂອ້ ເພິ່ນເອົາໝາກພ້າວມາຂາຍພີ່ນ້ອງ ບໍ່ແມ່ນໝາກພ້າວນ້ຳຫອມເດ້ ມະພ້າວທຳມະດາເນາະ ໜ່ວຍໃຫຍ່ຂະໜາດເລີຍ ດູຊິ. ຂາຍເທົ່າໃດແບບນີ້? ໜ່ວຍເທົ່າໃດ? ມັນຂາຍລູກນີ້ແຫຼະ. ເອົາ ຂອງເຈົ້າເອງບໍ? ຂອງລູກ. ອໍ ຂອງລູກ. ໝາກພ້າວພີ່ນ້ອງ ໝາກພ້າວທຳມະດາ. ອາກາດຮ້ອນແຮງໂພດ ເຮົາກະຊິພາກັນມາຊື້ນ້ຳອ້ອຍກິນສາກ່ອນເນາະພີ່ນ້ອງ. ອາກາດຮ້ອນມື້ນີ້ຈັດໄປເລີຍສອງຈອກ ຄົນລະຈອກເດີພີ່ນ້ອງເອີຍ. ເຢັນຈຽບ ຫວານຈຽບ. ຈັກເລີຍ ລູກບໍ່ຫຼືຫຼານ? ຫຼານ ຫຼານ ຫຼານ. ອັນນີ້ຍິ້ມ ຍິ້ມ ຍິ້ມ ຍິ້ມ. ຈັກປີລະຫະ? ຈັກປີລະ? ເອີ ຈະແມ່ນເປັນຕາແພງ ຄືຈະເປະເລີຍ. ຍ່າງໄປຊື້ຂະໜົມມື້ກີ້ນີ້ນະ ແຍກບໍ່ອອກເລີຍ. ຕອນນີ້ນ້ຳມັນເບິດເດີພີ່ນ້ອງນີ້ ນ້ຳມັນໝົດແລ້ວເນາະ. ເຂົາເຈົ້າກຳລັງເຕີມລົງ ເຕີມລົງດິນເນາະ ແລ້ວກໍດູດມານີ້ ຂຶ້ນນີ້. ໝົດແລ້ວໂຕກຽວ ໄປຊື້ປ້ຳນັ້ນບໍ? ເຮົາໄປກິນເຂົ້າແລ້ວ ເຮົາກໍໄປຊື້ປ້ຳນັ້ນເດ້. ນ້ຳມັນໝົດ ນ້ຳມັນໝົດ ປຕທ ແລ້ວນີ້ພີ່ນ້ອງ. ໄປເປົາ ເມືອ ເມືອລູກ ນ້ຳມັນເບິດແລ້ວ. ມາພີ່ນ້ອງ ບັດນີ້ເຮົາຊິມາຊື້ນ້ຳມັນລະໄດ້ບາດນີ້ ລິດໜຶ່ງ 20,000 ກີບເນາະ. ນີ້ ຊື້ໃສ່ກະຕຸກໄປເລີຍ. ເປົາກໍບໍ່ລົງລົດອີກ. 9 ລິດ 50 ພາກັນໄປຊື້ນ້ຳມັນພີ່ນ້ອງ ສອງຕຸກນີ້ຫາ 190,000 ກີບເນາະ. ແລ້ວກະຫຼັງຈາກຊື້ນ້ຳມັນແລ້ວ ເຮົາກະພາກັນໄປຕະຫຼາດ ພີ່ນ້ອງເອີຍ ໄປຊື້ແນວຢູ່ແນວກິນ. ເອົາ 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 ຕາຍ ຕາຍ ໄອ້ແຕນ ນົງ ອ້າວ ນົງ ພີ່ນ້ອງ ອ້າວ ມີຮັງແຕນຢູ່ໃນນີ້ບາດນີ້. ເອົາ ຕອດໝານ້ອຍເດ້ຫະ. ປ້າ ພີ່ນ້ອງ ນີ້ຄືຮັງໃຫຍ່ແທ້ ແຕ່ວ່າຊິເອົາອັນນີ້ໄດ້ນີ້ຫະ ນົງ ມັນຊິບໍ່ບິນບໍ? ປ້າ ມັນຕອດໝານ້ອຍ ນົງ ພຸ້ນ ພຸ້ນ ມັນຍັງຄາຢູ່ບໍ່ຈັກນະ. ນ້ອຍ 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 ມານີ້ ມານີ້ ໄປເບິ່ງດູ ນົງ. ປ້າ ແຕນຕອດເພິ່ນ ປ້າ ຮັງໃຫຍ່ແທ້ບາດນີ້. ນົງ ມາເບິ່ງອີກໜູຫານີ້ ນີ້ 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 ເບິ່ງໃກ້ໆ ດຽວເອົາອັນນີ້ອອກກ່ອນ. ໂອ້ ໂຕໃຫຍ່ຂະໜາດ ຮັງໃຫຍ່ອີກ ແມ່ກໍແມ່ໃຫຍ່. ໂອ້ໂຕ ວືອອກໂລດ ຈັກເພິ່ນເຮັດຫຍັງ ເພິ່ນຢາກເລຍນ້ຳອັນໄກ່ນີ້ພີ່ນ້ອງ ເອົາຫ້ອຍໄວ້ນີ້. ດີແຕ່ບໍ່ຕອດນ້ອງໂຕກຽວເນາະ. ປ້າ ຄືຊິເຈັບເດ້ຫະ. ໄປກະພໍດີນ້ຳມັນເບິດເນາະພີ່ນ້ອງ ຕອນທີ່ຄົນຕໍ່ແຖວຫຼາຍໆ ຕໍ່ຄິວຫຼາຍໆນະ ຄືເພິ່ນຊື້ໄປກ່ອນໜ້າເຮົາແລ້ວ ພໍດີເຮົາໄປຊື້ແຫຼະ ນ້ຳມັນເບິດພໍດີພີ່ນ້ອງເອີຍ. ເຮົາກໍເລີຍມາຊື້ປ້ຳໃໝ່ເນາະ ເພາະວ່າມັນມີສອງປ້ຳເຂດໂຮງງານນ້ຳຕານນີ້ພີ່ນ້ອງ. ຊື້ແລ້ວ ແລ້ວກໍພາກັນໄປຕະຫຼາດພີ່ນ້ອງ. ນີ້ ໄດ້ຍອດຄອນແຄນນີ້ ສຳລັບນ້ອງໂຕກຽວນະ ຍອດຄອນແຄນນະແຊບກວ່າດອກ ແຕ່ວ່າແມ່ເພິ່ນແຫຼະ ດອກເພິ່ນ ດອກນະແຊບກວ່າອັນຍອດເນາະ ແລ້ວແຕ່ຄົນມັກພີ່ນ້ອງນີ້. ແລ້ວກະນ້ອງນ້ອຍເພິ່ນຊື້ອັນດູຂ້າງໝູ ຫຼືວ່າຊີ້ໂຄງໝູນະພີ່ນ້ອງ ເຄິ່ງໂລ. ນ້ອງໂຕກຽວແລະຊື້ໄກ່ນີ້ 80,000 ກີບພີ່ນ້ອງ. ແລ້ວກະອັນນີ້ສານ ແລ້ວກະເຫັດພີ່ນ້ອງເອີຍ ປົນກັນ ວ່າຊິມາແກງໃສ່ປົນດຽວເລີຍກັບຍອດຄອນແຄນນີ້. ນີ້ຊິໄດ້ປະມານນີ້ເລີຍ ມື້ນີ້ກະໄດ້ ຂອງກິນກະຊື້ຫຼາຍກະບໍ່ໄດ້ເນາະພີ່ນ້ອງ ເພາະວ່າບໍ່ມີຕູ້ເຢັນໃສ່ ເພາະວ່າມັນມີແຕ່ຕູ້ເຢັນໜ່ວຍນ້ອຍຫັ້ນນະ ຊ່ອງຟຣີດມັນແຄບພີ່ນ້ອງ ນີ້ນ້ອຍໜຶ່ງ ກໍເລີຍວ່າບໍ່ມີຕູ້ເຢັນ ມັນກໍຍາກໆໜ້ອຍໜຶ່ງ ມັນກໍເປືອງໄດ໋ພີ່ນ້ອງ ຖ້າເຮົາບໍ່ມີຕູ້ເຢັນທີ່ວ່າພຽງພໍສຳລັບ 1 ອາທິດເນາະ ໃສ່ອາຫານໃຫ້ກຸ້ມ 1 ອາທິດ 2 ອາທິດນີ້ຄື ມັນກໍໄດ້ໄປຕະຫຼາດດຸ ມັນກໍເປືອງນ້ຳມັນເນາະພີ່ນ້ອງ. ຄືຊ່ວງນີ້ກໍແບບນ້ຳມັນແຮງແພງ ຄືນ້ຳມັນອັນກາຊວນເນາະ ແອັດຊັງນີ້ຂຶ້ນເບິດເລີຍ ນ້ຳມັນຫັ້ນນະ ບາງປ້ຳກໍຂາດ. ມື້ວານນີ້ຫາປ້ຳປິດໄປຫຼາຍປ້ຳ ເພາະວ່ານ້ຳມັນເບິດເນາະພີ່ນ້ອງ ບໍ່ມີມາເຕີມ. ມື້ນີ້ເພິ່ນເອົາມາເຕີມແລ້ວພີ່ນ້ອງເອີຍ. ປ້າ ນ້ຳມັນແພງອີ່ຫຼີ. ຄຳກະແພງ ນ້ຳມັນກະແພງພີ່ນ້ອງ ຄ່າຄອງຊີບແຮງ ບໍ່ເວົ້າເຖິງເລີຍ ແຮງແພງເນາະ ແພງຄືກັນເລີຍ ຫຍັງວະ ອີ່ຫຍັງກະມີແຕ່ແນວແພງໆ. ຄືສອງຕຸກນີ້ຫາພໍລະຫວານ້ອງ ສຳລັບໄຖນາເນາະ ເພາະວ່າເຮົາກະບໍ່ຮູ້ວ່າອະນາຄົດຊິເປັນແນວໃດ ເພື່ອຮອດຍາມນານະ ຢ້ານມັນບໍ່ມີນ້ຳມັນໄຖນາ. ປ້າ ເພິ່ນລົງໄປເຫົ່າຫຍັງຫັ້ນນະ ເປົາ ລົງໄປໜອງພັດເຫົ່າ ເປັນແຕ່ຄໍ. ອັນ ຄືຍາມແລງໆເນາະ ບາງມື້ຫະ ຕອນສວຍໆເນາະ 10 ໂມງ 11 ໂມງນະ ເດັກນ້ອຍເພິ່ນຊິມາໂດດໜອງອັນນີ້ເນາະພີ່ນ້ອງ ແລ້ວກໍອາບນ້ຳໜອງອັນນີ້ແຫຼະ. ອັງເປົາກໍລົງໄປອາບນຳເດັກນ້ອຍ ແລ້ວກໍເຫົ່າ ເຫົ່າ ເຫົ່າ ເຫົ່າເຂົາແບບນີ້ແຫຼະພີ່ນ້ອງນີ້. ລົງໄປເພິ່ນຄືເຫົ່າພຸ້ນ ຢ້ານເພິ່ນຫາເດັກນ້ອຍອັນນັ້ນນະພີ່ນ້ອງ ຢ້ານວ່າເດັກນ້ອຍມຸດຢູ່ໃນນ້ຳຫັ້ນນະເນາະ. ອຸ້ຍເນາະ ຮ້ອນແຮງເດີພີ່ນ້ອງ ອາກາດລະ ຕອນນີ້ຫາເບິດລະດູຍາມໜາວແລ້ວພີ່ນ້ອງ ເລີ່ມຮ້ອນແບບຮ້ອນສຸດໆເລີຍ. ປີນີ້ເພິ່ນເວົ້າວ່າຊິຮ້ອນຮອດ 41 ອົງສາພີ່ນ້ອງເອີຍ ປີນີ້ເນາະ ກໍໜ້າຈະເປັນແນວນັ້ນແຫຼະ ເພາະວ່າອົບເອົ້າແຮງ. ດີແຕ່ວ່າມີຕົ້ນພອກນີ້ແຫຼະພີ່ນ້ອງ ທີ່ວ່າໃບມັນບໍ່ຫຼົ່ນເນາະ ຄືຕົ້ນອື່ນນະ ເພິ່ນຊິຜັດໃບ ລະດູໃບໄມ້ລ່ວງເນາະ ຍາມນີ້ເນາະ ແຕ່ວ່າອັນນີ້ຫາເພິ່ນບໍ່ໄດ້ຫຼົ່ນເລີຍ ຫຼົ່ນ ແຕ່ວ່າຫຼົ່ນບໍ່ເບິດຫັ້ນນະພີ່ນ້ອງ ມັນຫຼາຍແຮງ. ແຕນກໍຫຼາຍຄືກັນເດີພີ່ນ້ອງ ຕົ້ນນີ້ເບິ່ງຮັງນີ້ອີກນີ້ ນີ້ແມ່ບໍ່ໜຸ່ງນີ້ ຮັງນີ້ນີ້ ເຕັມເລີຍ ຢູ່ຂ້າງນອກແຮງໃຫຍ່ເນາະ ແມ່ເພິ່ນບໍ່ອູດເອົາ ອັນນີ້ກໍຊິອູດອອກຊະ. ຕອດໝາ ດີແຕ່ບໍ່ຕອດຄົນ. ສອງຕຸກນີ້ກໍພໍແລ້ວ ຖ້າວ່າເຮົາບໍ່ໄດ້ເຮັດນາຫະ ມັນກະແຮງເປືອງເນາະພີ່ນ້ອງ. ຖ້າເຮົາໄດ້ຊື້ເຂົ້າອີກ ເຂົ້າກະແພງເດີພີ່ນ້ອງ. ຖ້າວ່ານ້ຳມັນແພງ ເຂົ້າແຮງຊິແພງປີນີ້ເນາະ. ເຮົາກໍເລີຍຊື້ນ້ຳມັນມາໄວ້ໄຖນາພີ່ນ້ອງເອີຍ. ການທີ່ເຮົາເຮັດນານີ້ກະ ມັນຊ່ອຍຫຼຸດຄ່າໃຊ້ຈ່າຍໄດ້ເຄິ່ງໜຶ່ງຂອງຄອບຄົວເຮົາເລີຍໄດ໋ພີ່ນ້ອງ. ເພາະວ່າເຮົາໄດ້ຊື້ແຕ່ອາຫານ ເຮົາບໍ່ໄດ້ຊື້ເຂົ້ານີ້ກໍຖືວ່າດີເນາະ. ປີນີ້ກໍໄດ້ອ້າຍເຂີຍມາເຮັດນາຊ່ອຍແລ້ວພີ່ນ້ອງ ກໍດີເນາະ. ອັງເປົາກໍເຫົ່າບໍ່ຢຸດເລີຍບັດນີ້. ໂອ້ ຮູ້ແລ້ວເປັນຫຍັງເພິ່ນຄືເຫົ່າ. ເພິ່ນຢາກໃຫ້ເດັກນ້ອຍນະມາຫຼິ້ນນຳເພິ່ນ. ຄືຖ້າເດັກນ້ອຍນີ້ມາແລ້ວບໍ່ນ້ອງ? ຖ້າເດັກນ້ອຍນັ້ນມານະ ອັງເປົາເພິ່ນກະແລ່ນຫຼິ້ນອາບນ້ຳນຳເດັກນ້ອຍ ພີ່ນ້ອງເອີຍ. ເພິ່ນເອີ້ນເດັກນ້ອຍເດ້ນີ້ຫາ ເດັກນ້ອຍກໍຢາກຫຼິ້ນກັບອັງເປົາພີ່ນ້ອງ. ເອົ້າ ສຳລັບຄລິບນີ້ເນາະ ກໍຊິປະມານນີ້ເລີຍພີ່ນ້ອງເອີຍ. ຊື້ນ້ຳມັນມາກັກຕຸນໄວ້ເພື່ອຄວາມບໍ່ແນ່ນອນເນາະ ຈັກໜ້ອຍນ້ຳມັນເບິດ ນ້ຳມັນຂາດ ບໍ່ໄດ້ເຮັດນາແລ້ວແມ່ນແລ້ວເລີຍພີ່ນ້ອງ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ. ເຫົ່າຫຍັງເປົາ? ປາດ ອາກາດຮ້ອນ. ຮ້ອນ ງົວກໍຫິວນ້ຳພີ່ນ້ອງເອີຍນີ້. ແຕ່ວ່າງົວບໍ່ມັກອາບນ້ຳຄືເປົາເປົາ. ຫິວ ຫິວແຮງ ເບິດແລ້ວເນາະເປົາ. ແມ່ນລະຄັບຜົມ ແມ່ນລະນ້ອງ ນ້ອງເຢັນນະນ້ອງ. ອີ່ມບໍ່? ດຽວຊິໄປເອົາມາໃຫ້ອີກ. ງົວກໍບໍ່ມີຫຍ້າກິນພີ່ນ້ອງເອີຍເນາະ. ຈ່ອຍງົວເຮົາກໍໄດ້ ໝົດແລ້ວ ໄປເອົາມາໃຫ້ອີກກ່ອນ. ເອົາອີກກ່ອນເດີ ບໍ່ນີ້ນະ. ກິນ ກິນເລີຍ. ອີ່ມແລ້ວບໍ? ຫື? ຜອມມາກ.